ເຈົ້າເຄີຍສົງໄສບໍ່ວ່າບາງຄົນຕື່ນມາແລ້ວເບິ່ງຄືມີເອເນີຈີ ພະລັງລົ້ນ, ເຮັດວຽກທັງວັນກໍເບິ່ງວ່າເຂົາເຈົ້າຍັງມີພະລັງ ແລະ ບໍ່ຮູ້ອິດຮູ້ເມື່ອຍ, ແຕ່ກັບບາງຄົນ ເວລາຜ່ານໄປຮອດ 10 ໂມງ 11 ໂມງ ບໍ່ທັນເຄິ່ງວັນ ກັບພະລັງຕົກ, ໄຮ້ກຳລັງໃຈ, ໝົດໄຟໃນການເຮັດວຽກ. ຄວາມລັບຂອງຄົນທີ່ມີພະລັງບໍ່ໄດ້ຢູ່ທີ່ດື່ມກາເຟແກ້ວທີສອງ, ແຕ່ມັນຢູ່ທີ່ຫ້ານິໄສຫຼັງຈາກເຂົາເຈົ້າຕື່ນນອນມາແລ້ວເຂົາເຈົ້າເຮັດ. ແລະ ຖ້າເຈົ້າປັບປຸງປ່ຽນແປງຫ້ານິໄສ ຫ້າພຶດຕິກຳຕໍ່ໄປນີ້, ເຊື່ອວ່າວັນທັງວັນຂອງເຈົ້າຈະດີ ແລະ ມີປະສິດທິພາບເພີ່ມຂຶ້ນເປັນ 100 ເທົ່າຢ່າງແນ່ນອນ. ແລະ ຖ້າພ້ອມແລ້ວ ໄປເບິ່ງຫ້ານິໄສທີ່ເຈົ້າຄວນປັບປ່ຽນຫຼັງຈາກຕື່ນນອນນຳກັນ. ນິໄສແລກທີ່ທຳຮ້າຍຕົວເຮົາຫຼາຍທີ່ສຸດຄືການກົດເລື່ອນໂມງປຸກ, ເພາະມັນເປັນການສົ່ງສັນຍານບອກສະໝອງວ່າເຮົາເປັນຜູ້ແພ້. ເພາະສະນັ້ນ ການທີ່ເຮົາລຸກທັນທີເມື່ອສຽງໂມງປຸກດັງຂຶ້ນ, ມັນເປັນການສ້າງວິໄນທີ່ຊົງຄຸນຄ່າທີ່ສຸດສຳລັບວັນວັນນັ້ນ. ມັນປຽບສະເໝືອນການບົ່ງບອກກັບຕົວເອງວ່າ ເຮົາເປັນຜູ້ຄຸມເກມໃນຊີວິດໃນມື້ນີ້, ບໍ່ແມ່ນໂມງປຸກເປັນຜູ້ຄວບຄຸມຊະຕາຊີວິດຂອງເຮົາ. ນິໄສທີສອງຄື water before web ຄືການທີ່ເຮົາດື່ມນ້ຳກ່ອນທີ່ເຮົາຈະແຕະໜ້າຈໍມືຖືນັ້ນເອງ. ຮ່າງກາຍຂອງເຮົາຂາດນ້ຳໄປ 6 ເຖິງ 8 ຊົ່ວໂມງ ໃນຂະນະທີ່ເຮົານອນຫຼັບຢູ່. ມັນເຮັດໃຫ້ເຮົາມີການປະມວນຜົນໃນສະໝອງຊ້າ, ເກີດອາລົມຫງຸດຫງິດ ແລະ ໃຈຮ້າຍງ່າຍ. ເພາະສະນັ້ນ ຕື່ນມາປຶບ ນິໄສນີ້ຄືໃຫ້ເຈົ້າດື່ມນ້ຳທັນທີເລີຍ ໜຶ່ງຈອກເຕັມໆໃຫ້ໝົດ ເພື່ອເປັນການດີທັອກຂ້າງໃນ ແລະ ເປັນການປຸກລະບົບເຜົາຜານໃນຮ່າງກາຍໃຫ້ມັນຕື່ນຕົວນັ້ນເອງ. ນິໄສທີສາມຄື make your bed ຈັດການທີ່ນອນກ່ອນສິ່ງອື່ນ. ທ່ານ ເຣເວນ ເຄີຍກ່າວໄວ້ວ່າ ຖ້າເຈົ້າຕ້ອງການຈະປ່ຽນແປງໂລກ, ໃຫ້ເລີ່ມຈາກການຈັດທີ່ນອນຂອງເຈົ້າສຳລັບມື້ໃໝ່ກ່ອນ. ເພາະການຈັດທີ່ນອນຂອງເຈົ້າໃນເວລາ 1 ຫາ 2 ນາທີນັ້ນ, ມັນປຽບສະເໝືອນ small win ຄືໄຊຊະນະເລັກໆນ້ອຍໆ, ເຊິ່ງໄຊຊະນະເລັກໆນ້ອຍໆນີ້ ມັນຈະເຮັດໃຫ້ເຈົ້າເກີດຄວາມໝັ້ນໃຈໄປທັງວັນ. ຫຼັງຈາກນັ້ນ ບໍ່ວ່າເຈົ້າຈະໄປເຮັດຫຍັງກໍແລ້ວແຕ່, ຄວາມໝັ້ນໃຈຈາກສິ່ງເລັກໆນ້ອຍໆທີ່ເຈົ້າເລີ່ມຕັ້ງແຕ່ຕື່ນມາເນີ້ຍ ຈະເຮັດໃຫ້ເຈົ້າໄດ້ຮັບໄຊຊະນະທີ່ຍິ່ງໃຫຍ່ເກີດຂຶ້ນ. ກົດຂໍ້ທີສີ່ຄື the rule of three ໃຫ້ເຈົ້າໂຟກັສສາມງານທີ່ສຳຄັນໃນຕົ້ນວັນຂອງເຈົ້າ. ເພາະສະນັ້ນ ຢ່າເລີ່ມຕົ້ນດ້ວຍການເຊັກຂໍ້ຄວາມ ເຊັກເມວຕ່າງໆ, ເພາະນັ້ນຈະເປັນການທີ່ເຮັດໃຫ້ເຈົ້າຈົມປັກຢູ່ກັບບັນຫາທີ່ຄົນອື່ນສົ່ງມາໃຫ້ເຈົ້າ ຫຼືແມ້ກະທັ່ງການໄຖຟີດໄປ ແລ້ວໄປເຈີເລື່ອງດຣາມາ ບັນຫາຂອງຜູ້ຄົນຢູ່ໃນໂລກອອນລາຍ ຈະເຮັດໃຫ້ເຈົ້າຈົມປັກ ແລະ ເສຍເຟລໄປກັບບັນຫາຕ່າງໆເຫຼົ່ານັ້ນທີ່ເຈົ້າພົບເຈີ. ສະນັ້ນ ໃຫ້ເຈົ້າເລີ່ມຂຽນວ່າສິ່ງທີ່ເຈົ້າຕ້ອງເຮັດ ແລ້ວຊີວິດເຈົ້າມັນຈະດີຂຶ້ນແນ່ນອນເລີຍ. ສຳລັບມື້ນີ້ຄືສາມເລື່ອງສຳຄັນມີຫຍັງແດ່ ຂຽນອອກມາ. ຫຼັງຈາກທີ່ຂຽນອອກມາປຶບແລ້ວ ໃຫ້ເຈົ້າໂຟກັສວັນທັງວັນກັບສາມເລື່ອງສຳຄັນທີ່ເຈົ້າຂຽນອອກມານັ້ນໃຫ້ແລ້ວທັງໝົດເສຍກ່ອນ ແລ້ວຈຶ່ງໄປວ່າເລື່ອງອື່ນ ວຽກອື່ນ. ແລະ ນິໄສທີຫ້າຄື move for 5 minutes ຄືການຂະຫຍັບຮ່າງກາຍເພື່ອກະຕຸ້ນໂດປາມີນນັ້ນເອງ. ແນ່ນອນວ່າເຈົ້າບໍ່ຈຳເປັນຕ້ອງໃຊ້ເວລາເປັນ 1 ຫາ 2 ຊົ່ວໂມງເພື່ອເຂົ້າຍິມໃນຕອນເຊົ້າ. ເຈົ້າພຽງແຕ່ວິດພື້ນ 10 ຄັ້ງ 20 ຄັ້ງ ຫຼື ຍ່າງອອກໄປຮັບແດດຢູ່ໜ້າບ້ານຈັກ 5 ນາທີ 50 ນາທີ. ສິ່ງເຫຼົ່ານີ້ມັນຈະກະຕຸ້ນຫຼັ່ງສານແຫ່ງຄວາມສຸກ ຫຼື ສານໂດປາມີນໃນຮ່າງກາຍເຈົ້າອອກມາ, ຫຼຸດຄວາມເຄັ່ງຄຽດໃນຮ່າງກາຍທີ່ສະສົມຢູ່. ແລະ ເຊື່ອບໍ່ວ່າແສງແດດອ່ອນໆໃນຍາມເຊົ້າ ມັນຍັງຈະຊ່ວຍຣີເຊັດໂມງໃນຊີວິດຂອງເຈົ້າຕື່ມ ເພື່ອເຮັດໃຫ້ເຈົ້ານອນຫຼັບງ່າຍ ແລະ ສະບາຍຂຶ້ນໃນຄືນຖັດໆໄປ. ແລະ ຈົ່ງຈື່ໄວ້ເດີ້ວ່າ ວິທີທີ່ເຈົ້າເລີ່ມໃຊ້ໃນທຸກໆເຊົ້າ ມັນຈະເປັນວິທີທີ່ເຮັດໃຫ້ເຈົ້າຢູ່ກັບມັນທັງວັນ. ຖ້າເຈົ້າຕ້ອງການຜົນລັບທີ່ແຕກຕ່າງອອກໄປ, ເຈົ້າຕ້ອງກ້າທີ່ຈະປ່ຽນຣູທີນໃນຊີວິດປະຈຳວັນໃນຕອນເຊົ້າທີ່ເຈົ້າຕື່ນນອນໃຫ້ໄດ້. ແລະ ຂ້ອຍຈະສະຫຼຸບເນື້ອຫາສັ້ນໆໃຫ້ຄື ໜຶ່ງມາ ບໍ່ເລື່ອນໂມງປຸກ, ສອງມາ ດື່ມນ້ຳກ່ອນ, ສາມມາ ຈັດທີ່ນອນ, ສີ່ ເຮັດສາມວຽກທີ່ສຳຄັນທີ່ສຸດໃຫ້ແລ້ວ ແລະ ຫ້າ ກໍຄືການທີ່ເຮົາຂະຫຍັບຮ່າງກາຍນັ້ນເອງ. ແລະ ມື້ອື່ນເຊົ້າເຈົ້າລອງເອົາໄປເຮັດພຽງແຕ່ໜຶ່ງນິໄສໜຶ່ງຂໍ້ລອງເບິ່ງ ແລ້ວເຈົ້າຈະຮູ້ສຶກແປກໃຈວ່າພາຍໃນ 5 ນາທີ ມັນສາມາດປ່ຽນວັນພັງໆຂອງເຈົ້າໃຫ້ກັບກາຍເປັນວັນທີ່ປັງໄດ້ທັງວັນ. ແລ້ວໃຜທີ່ພ້ອມທີ່ຈະປ່ຽນແປງຕົວເອງແລ້ວ ໃຫ້ພິມຄຳວ່າ ຂ້ອຍເຮັດໄດ້ ຢູ່ໃຕ້ຄອມເມັນໃຫ້ຂ້ອຍເບິ່ງແດ່. ຖ້າເຈົ້າມັກເນື້ອຫາດີໆແບບນີ້ ຢ່າລືມກົດຖືກໃຈ, ກົດຕິດຕາມເອົາໄວ້ ແລະ ຢ່າລືມແຊຂໍ້ມູນດີໆແບບນີ້ໃຫ້ແກ່ຄົນທີ່ເຈົ້າຮັກ. ແລ້ວພົບກັນໃນຄລິບຕໍ່ໄປ. ສະບາຍດີ.